ຊຸດຝຶກອົບຮົມວຽກງານການບໍລິການ ແລະ ບໍລິຫານລັດດິຈິຕອນ ຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນລະຫວ່າງວັນທີ 30 ມິຖຸນາ ຫາ 1 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຂອງແຂວງ, ໂດຍການເປັນປະທານຮ່ວມກ່າວເປີດຊຸດອົບຮົມຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີວິທະຍາກອນຈາກສູນບໍລິຫານລັດດິຈິຕອນ, ສຳມະນາກອນຈາກພະແນກການກົມກອງ ຫ້ອງການອ້ອມຂ້າງແຂວງເຂົ້າຮ່ວມ. ວິທະຍາກອນຈາກພະແນກຄຸ້ມຄອງ ແລະ ພັດທະນາລະບົບບໍລິຫານລັດດິຈິຕອນ, ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ນຳສະເໜີການນຳໃຊ້ຊອບແວລະບົບການສື່ສານພາກລັດ ພາຍຫຼັງຮຽນຮູ້ພາກທິດສະດີ ແລະ ພາກປະຕິບັດຕົວຈິງພາຍໃນຫ້ອງແລ້ວ, ສຳມະນາກອນຈະໄດ້ນຳໃຊ້ໂປຣແກຣມທົດລອງປະຕິບັດພາກສະໜາມຕື່ມອີກ. ຈຸດປະສົງຂອງການຈັດຊຸດອົບຮົມວຽກງານການບໍລິການ ແລະ ບໍລິຫານລັດດິຈິຕອນ ໃຫ້ແກ່ພະນັກງານລັດຖະກອນ ເປັນຂັ້ນຕອນທີ່ສຳຄັນທີ່ສຸດໃນການຫັນປ່ຽນອົງກອນ, ເພາະເຕັກໂນໂລຊີຈະບໍ່ສາມາດເຮັດວຽກໄດ້ ຖ້າຫາກບຸກຄະລາກອນຂາດຄວາມຮ່ວມມື ແລະ ທັກສະ, ເພື່ອໃຫ້ພະນັກງານລັດຖະກອນເຫັນເຖິງຄວາມຈຳເປັນໃນການຫັນເປັນດິຈິຕອນ ແລະ ຫຼຸດຜ່ອນຄວາມສ່ຽງຕໍ່ຕ້ານຕໍ່ການປ່ຽນແປງ ຄື ປ່ຽນແນວຄິດການບໍລິການ ເພື່ອພັດທະນາທັກສະ ແລະ ຂີດຄວາມສາມາດ, ຍົກລະດັບທັກສະການໃຊ້ເຄື່ອງມືດິຈິຕອນ, ສ້າງທັກສະການວິເຄາະຂໍ້ມູນ ເພື່ອປັບປຸງຂະບວນການເຮັດວຽກ ແລະ ເຊື່ອມໂຍງລະບົບ, ເປັນການສ້າງບຸກຄະລາກອນລັດຖະບານຍຸກໃໝ່ທີ່ມີທັງທັກສະ, ແນວຄິດ ແລະ ຄວາມພ້ອມໃນການນຳພາອົງກອນໄປສູ່ການເປັນລັດຖະບານດິຈິຕອນ, ປະຢັດງົບປະມານ ແລະ ຊັບພະຍາກອນ, ຫຼຸດຜ່ອນຕົ້ນທຶນໃນການພິມ, ການຈັດເກັບເອກະສານ ແລະ ຫຼຸດຜ່ອນຈຳນວນບຸກຄະລາກອນໃນຂັ້ນຕອນທີ່ບໍ່ຈຳເປັນ ໄປສູ່ການເຮັດວຽກທີ່ມີມູນຄ່າເພີ່ມສູງກວ່າ. ວຽກງານການບໍລິການ ແລະ ບໍລິຫານລັດດິຈິຕອນ ບໍ່ແມ່ນພຽງແຕ່ທາງເລືອກ, ແຕ່ເປັນທາງລອດ ແລະ ເປັນໂຄງລ່າງພື້ນຖານທີ່ຈຳເປັນໃນການພັດທະນາປະເທດຊາດ ເພື່ອປ່ຽນໂສມໜ້າຂອງພາກລັດໃຫ້ມີຄວາມທັນສະໄໝ, ໂປ່ງໃສ, ມີປະສິດທິພາບສູງ ແລະ ສາມາດຕອບສະໜອງຄວາມຕ້ອງການຂອງປະຊາຊົນໃນຍຸກດິຈິຕອນໄດ້ຢ່າງແທ້ຈິງ.